ການທ່ອງທ່ຽວແຫ່ງປະເທດໄທ ຈັດກິດຈະກຳພົບປະຜູ້ຊື້ຜູ້ຂາຍ ໃນທຸລະກິດບໍລິການທ່ອງທ່ຽວພາກເໜືອ, ພາກຕາເວັນອອກສຽງເໜືອ ກັບທຸລະກິດບໍລິການທ່ອງທ່ຽວແຂວງຈຳປາສັກ. ການທ່ອງທ່ຽວແຫ່ງປະເທດໄທ ຈັດກິດຈະກຳພົບປະຜູ້ຊື້ຜູ້ຂາຍໃນທຸລະກິດບໍລິການທ່ອງທ່ຽວພາກເໜືອ, ພາກຕາເວັນອອກສຽງເໜືອ ກັບທຸລະກິດບໍລິການທ່ອງທ່ຽວແຂວງຈຳປາສັກ. ການຈັດກິດຈະກຳມີຂຶ້ນໃນວັນທີ 18 ພຶດສະພາ 2025 ທີ່ໂຮງແຮມຈຳປາສັກແກຣນ ນະຄອນປາກເຊ ແຂວງຈຳປາສັກ, ໃຫ້ກຽດເຂົ້າຮ່ວມຂອງທ່ານ ສຸລິນ ເພັດທານີ ຮອງຫົວໜ້າພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວແຂວງຈຳປາສັກ, ທ່ານ ສົມຊາຍ ຊົມພູນ້ອຍ ຜູ້ອຳນວຍການພູມິພາກ ພາກເໜືອສິນຄ້າ ແລະ ບໍລິການທາງການທ່ອງທ່ຽວພາກເໜືອ, ມີຂະແໜງການກ່ຽວຂ້ອງຂອງແຂວງຈຳປາສັກ, ຜູ້ປະກອບການທຸລະກິດທ່ອງທ່ຽວແຂວງຈຳປາສັກ ແລະ ຜູ້ປະກອບການທຸລະກິດທ່ອງທ່ຽວບັນດາແຂວງພາກເໜືອຂອງລາຊະອານາຈັກໄທເຂົ້າຮ່ວມ. ໂດຍຈຸດປະສົງຂອງການຈັດງານກໍເພື່ອນຳສະເໜີສິນຄ້າ ແລະ ບໍລິການທາງດ້ານການທ່ອງທ່ຽວພາກເໜືອຂອງໄທ ແລະ ສ້າງສາຍພົວພັນຮ່ວມມືລະຫວ່າງຜູ້ປະກອບການດ້ານທຸລະກິດການທ່ອງທ່ຽວລາຊະອານາຈັກໄທ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອເຊື່ອມໂຍງແລກປ່ຽນນັກທ່ອງທ່ຽວໃນອະນາຄົດ. ໃນພິທີ, ທ່ານ ສົມຊາຍ ຊົມພູນ້ອຍ ຜູ້ອຳນວຍການພູມິພາກ ພາກເໜືອສິນຄ້າ ແລະ ບໍລິການທາງການທ່ອງທ່ຽວພາກເໜືອປະເທດໄທ ໄດ້ນຳສະເໜີໃຫ້ຮູ້ກ່ຽວກັບການທ່ອງທ່ຽວຢູ່ບັນດາແຂວງພາກເໜືອຂອງໄທ, ກິດຈະກຳ Travel Talk ລ້ານນາສູ່ລ້ານຊ້າງ. ຈາກນັ້ນກໍມີການພົບປະເພື່ອສົ່ງເສີມການທ່ອງທ່ຽວລະຫວ່າງຜູ້ປະກອບການທຸລະກິດທ່ອງທ່ຽວແຂວງຈຳປາສັກ ສາທາລະນະລັດປະຊາທິປະໄຕປະຊາຊົນລາວ ກັບຜູ້ປະກອບການທຸລະກິດທ່ອງທ່ຽວພາກເໜືອຂອງປະເທດໄທ.